ສະບາຍດີ ຍິນດີຕ້ອນຮັບເຂົ້າສູ່ລາຍການ Money Visitor ກັບຂ້າພະເຈົ້າ ຜູ້ດຳເນີນລາຍການເຊັ່ນເກົ່າເຊັ່ນເຄີຍເນາະ. ຖ້າຜູ້ໃດໄດ້ຕິດຕາມອັນ channel ຂອງພວກເຮົາມາ ກໍຢ່າລືມກົດໄລ ກົດແຊ ກົດ Subscribe ແດ່ເດີ ເພື່ອເປັນກຳລັງໃຈໃຫ້ພວກເຮົາ ເພື່ອໃຫ້ລາຍການຂອງຄົນລາວຂອງພວກເຮົາເນາະ ດຳເນີນຕໍ່ໄປ. ເຮົາຕ້ອງການແຕ່ກຳລັງໃຈເນາະ ສຳຄັນທີ່ສຸດ. ເຈົ້າ ໃນ podcast ຂອງມື້ນີ້ ເຮົາຈະມາເວົ້າເລື່ອງຕໍ່ຈາກຕອນກ່ອນເນາະ. ຕອນເຮົາເວົ້າຊິວ່າສຳພາດເນາະ ສຳພາດນັກສຶກສາລາວທີ່ໄປຮຽນຢູ່ຈີນຫັ້ນເນາະ. ແຕ່ວ່າອັນເຮົາສຳພາດໄປແລ້ວ ແຕ່ວ່າເຮົາຢາກຄັດເລືອກວ່າເປັນ secret sauce ເນາະ ຖືວ່າ ໜຶ່ງ ສອງ ສາມ ສີ່ ຫ້າ ເປັນແນວໃດ ເຄັດລັບເນາະ ເພື່ອມາຫຍັງເກາະ ເພື່ອມາຈັດລຽງໃຫ້ມັນໂອເຄນະ. ແລະ ບັດນີ້ ກ່ອນໂຕນັ້ນເນາະ ຂ້າພະເຈົ້າໄດ້ເວົ້າເຖິງກ່ຽວກັບການຮັກສາເວລາວ່າຊັ້ນຊະ ເຄັດລັບໃນການປ່ຽນຊະນິໄສເນາະ ຈາກຄົນທີ່ແບບມາສວຍໃຫ້ມາທັນເວລາເນາະ ໃນຄລິບກ່ອນນັ້ນເນາະ. ສ່ວນມື້ນີ້ເຮົາຈະເວົ້າເຖິງຕໍ່ກັບໂຕນັ້ນເນາະ ເພາະວ່າເຮົາຈະຂະຫຍາຍໄປ ສ່ວນການຮັກສາເວລາແມ່ນໜຶ່ງໃນນັ້ນເນາະ. ບັດນີ້ເຮົາຈະມາເວົ້າກ່ຽວກັບວ່າການພັດທະນາຕົນເອງໃຫ້ກ້າວໜ້າເນາະ ໃນການເຮັດວຽກງານ ເຮົາຈະຕ້ອງເຮັດແນວໃດເນາະ. ຂ້າພະເຈົ້າມີຫົກວິທີຈະມາແຊໃຫ້ທຸກທ່ານເນາະ ໄດ້ຟັງກັນ. ເຊິ່ງການພັດທະນານີ້ກໍບໍ່ແມ່ນໝາຍຄວາມວ່າຂ້າພະເຈົ້າຈະຕ້ອງອັນນັ້ນດອກ ເຮັດມາແລ້ວບໍ ຫຼືວ່າແນວໃດບໍ ເຮົາພ້ອມກັນເນາະ ເຮັດໄປດ້ວຍກັນ ໃນການຈະພັດທະນາຕົນເອງເນາະ ໃຫ້ເຮົາເຮັດວຽກດີຂຶ້ນ ຫຼືວ່າການດຳລົງຊີວິດຂອງເຮົານັ້ນ ດຳເນີນໄປດ້ວຍຄວາມ ເອີ້ນຫຍັງເກາະ ດ້ວຍຄວາມທີ່ແບບວ່າ ລາບລື່ນ ມື່ນສະດວກ ວ່າຊັ້ນຊະ ປະສົບຜົນສຳເລັດ. ດັ່ງນັ້ນ ຂ້າພະເຈົ້າມີຫົກວິທີເນາະ ໃນການພັດທະນາຕົນເອງ. ເຊິ່ງໃນຫົກວິທີດັ່ງກ່າວເນາະ ວິທີໜຶ່ງເນາະ ຄືການອ່ານໜັງສືເນາະ. ການອ່ານໜັງສືນີ້ເປັນສິ່ງສຳຄັນທີ່ສຸດ ຄືມັນເປັນສິ່ງທີ່ ເອີ້ນຫຍັງເກາະ ໃນການເກັບກຳເອົາຄວາມຮູ້ເນາະ ຫຼືວ່າວິທີການຕ່າງໆເນາະ ຝຶກຝົນເນາະ ຝຶກຝົນຕົນເອງໃຫ້ຫຍັງ ໃຫ້ມີໜຶ່ງຄືສະມາທິເນາະ ໃນການຕັ້ງໃຈອ່ານ ແລະ ກະຍັງຝຶກຝົນຕົນເອງທາງດ້ານພາສາເນາະ ພາສາ ຫຼືວ່າການຂຽນນຳ ເພາະວ່າຂ້າພະເຈົ້າກະໄດ້ໃຊ້ເນາະ ໄດ້ໃຊ້ວິທີນີ້ມາ ແລະ ກະບໍ່ວ່າເຮົາຈະໄດ້ຄວາມຮູ້ເນາະ ຫຼືວ່າວິທີການຕ່າງໆໃນໜັງສືແລ້ວ ເຮົາຍັງໄດ້ວິທີການຂຽນເນາະ. ສ່ວນຫຼາຍຄົນລາວຂອງເຮົາເນາະ ຈະມັກຂຽນຜິດໄວຍາກອນຈະຫຼາຍ ຂ້າພະເຈົ້າກໍແມ່ນໜຶ່ງໃນນັ້ນເນາະ. ດັ່ງນັ້ນ ຢ່າລືມເນາະ ວິທີການອ່ານ ອ່ານຫຼາຍໆ ເພາະວ່າບາງທີເຮົາອາດຈະໄດ້ແຕ່ງເອກະສານເນາະ ຫຼືວ່າພິມເອກະສານ ຫຼືວ່າຂຽນຫຍັງເປັນບົດລາຍງານຕ່າງໆເນາະ ມັນກໍຈະໄດ້ໃຊ້ໂຕນີ້ ແລະ ໂຕທີສອງເນາະ ຮູ້ຈັກການບໍລິຫານເວລາ. ໂຕນີ້ມັນຢູ່ໃນຄລິບກ່ອນແລ້ວເນາະ ການບໍລິຫານເວລາ. ຖ້າເຮົາບໍລິຫານເວລາຖືກເນາະ ວຽກງານຂອງເຮົາກໍຈະດຳເນີນໄປຕາມຂັ້ນຕອນທີ່ຖືກຕ້ອງ ແລະ ເໝາະສົມເນາະ. ໂຕທີສາມເນາະ ໂຕທີສາມຄືຮັກສາສຸຂະພາບເນາະ ໃຫ້ ເອີ້ນຮັກສາສຸຂະພາບໃຫ້ມັນດີສະເໝີວ່າຊັ້ນຊະ. ບາງຄົນເນາະ ເຮັດວຽກງານເກັ່ງເນາະ ເກັ່ງຫຼາຍ ຜົນງານດີ ແຕ່ວ່າເຮົາເຜົາຜານເນາະ ເຜົາຜານສຸຂະພາບຂອງເຮົາຫຼາຍເກີນໄປ ເຮັດໃຫ້ເຮົາແນວໃດ ເຮັດໃຫ້ເຮົາ ເອີ້ນວ່າເຮັດໃຫ້ເຮົາເມື່ອປະສົບຜົນສຳເລັດຮຽບຮ້ອຍແລ້ວ ຫຼືວ່າຫາເງິນຫາຄຳໄດ້ຫຼາຍແລ້ວ ບໍ່ໄດ້ໃຊ້ຫັ້ນນະ. ດັ່ງນັ້ນເນາະ ການເຮັດວຽກງານຕ່າງໆເນາະ ກໍຢ່າລືມ ຢ່າລືມຫຍັງ ກໍຢ່າລືມການຮັກສາສຸຂະພາບເນາະ ບໍ່ວ່າຈະແມ່ນການນອນເນາະ ການນອນໃຫ້ພຽງພໍ ອາດຈະນອນ 7 8 9 ຊົ່ວໂມງ ກໍແລ້ວແຕ່ເນາະ. ແຕ່ວ່າເພາະວ່າຫຍັງ ເພາະວ່າຮ່າງກາຍຂອງຄົນເຮົາເນາະ ອາດຈະມີ ເອີ້ນຫຍັງກໍ ການບຳລຸງຮັກສາເນາະ ການຟື້ນຟູທີ່ຕ່າງກັນວ່າຊັ້ນຊະເນາະ. ມັນອາດຈະນອນແບບ 6 ຊົ່ວໂມງ ບາງຄົນກໍອີ່ມເນາະ ອີ່ມໂອເຄແລ້ວ 6 ຊົ່ວໂມງ 7 ຊົ່ວໂມງ 8 ຊົ່ວໂມງ ບາງຄົນກໍອາດຕ້ອງແມ່ນ 7 ຊົ່ວໂມງຫາ 8 ຊົ່ວໂມງ ກຳນົດຢູ່ໃນນັ້ນ ເພາະມັນຈະເຮັດໃຫ້ຮ່າງກາຍເຂົາຣີເຟຣຊ ກໍມັນຂຶ້ນກັບບຸກຄົນເນາະ. ລອງປັບເບິ່ງວ່າເຮົາຈະເໝາະສົມກ່ຽວກັບໂຕໃດໃນການຮັກສາສຸຂະພາບ. ແລະ ສອງມາ ການຫຼິ້ນກິລາ ການຫຼິ້ນກິລາແມ່ນສິ່ງທີ່ສຳຄັນທີ່ສຸດເນາະ. ແມ່ນເອີ້ນວ່າແນວໃດ ເຂົາເອີ້ນວ່າມັນເປັນສິ່ງທີ່ປາສະຈາກບໍ່ໄດ້ນະເນາະ. ບາງຄົນເຮັດວຽກໜັກ ບໍ່ມີເວລາທີ່ຈະມາຫຼິ້ນກິລາ ກໍຖືວ່າບໍ່ໄດ້ເນາະ. ກິລາເປັນຢາວິເສດເນາະ ຮູ້ແມ່ນຈັ່ງຊັ້ນລະ. ແລະ ນອກເໜືອຈາກນັ້ນ ເຮົາຕ້ອງມີການເຊັກສຸຂະພາບເນາະ ແຕ່ລະປີເນາະ ຫຼືວ່າ 6 ເດືອນແບບນີ້ເປັນຕົ້ນເນາະ. ຖ້າໃຜເຊັກຕະຫຼອດ ຫຼືວ່າຖີ່ໆ ກໍໂອເຄເນາະ ແຮ່ງດີເນາະ ເພາະເຮົາຈຶ່ງຮູ້ຈັກວ່າເຮົາເປັນຫຍັງແດ່ ເຮົາຄວນຈະປັບຫຍັງ ບາງທີໄຂມັນຂຶ້ນບໍ່ ຕັ້ງຊົງບໍ່ ຫຼືວ່າເປັນພະຍາດຫຍັງ ເຮົາສາມາດແກ້ໄດ້ເນາະ ໃນຊ່ວງທຳອິດນີ້. ແລະ ຕໍ່ມາ ກໍຢ່າລືມເນາະ ການຕັ້ງເປົ້າໝາຍໃຫ້ຊັດເຈນ. ການຕັ້ງເປົ້າໝາຍໃຫ້ຊັດເຈນໝາຍຄວາມວ່າແນວໃດເນາະ? ການຕັ້ງເປົ້າໝາຍຊັດເຈນໝາຍຄວາມວ່າ ຕັ້ງເປົ້າໝາຍໄວ້ແລ້ວວ່າໃນປີນີ້ເຮົາຈະເຮັດຫຍັງແດ່ເນາະ ໜຶ່ງ ສອງ ສາມ ສີ່ ຫ້າ ໃຫ້ເຮົາມີເປົ້າໝາຍທີ່ຊັດເຈນວ່າ ປີນີ້ເຮົາຢາກໄດ້ໂຕນີ້ ເຮົາຢາກເຮັດໂຕນີ້ເນາະ ຫຼືວ່າປີນີ້ຂ້ອຍຢາກອ່ານປຶ້ມໃຫ້ໄດ້ຫ້າຫົວເນາະ ປີນີ້ຂ້ອຍຢາກອ່ານປຶ້ມໃຫ້ໄດ້ 10 ຫົວ ຫຼືວ່າປີນີ້ຂ້ອຍຈະຕ້ອງຫາເງິນໄດ້ປະມານເທົ່ານີ້ເນາະ ປີນີ້ຂ້ອຍຕ້ອງເຮັດແນວໃດກໍໄດ້ໃຫ້ຂ້ອຍປະສົບຜົນສຳເລັດແບບນີ້ແບບນີ້. ໂຕນີ້ເຮົາຕ້ອງຕັ້ງເປົ້າໝາຍຊັດເຈນ. ການຕັ້ງເປົ້າໝາຍຊັດເຈນໝາຍຄວາມວ່າເຮົາຕ້ອງເຮັດແນວໃດ? ໜຶ່ງເນາະ ວິທີຂອງຂ້າພະເຈົ້າແມ່ນຂ້າພະເຈົ້າຈະຈົດແມ່ນ ໜຶ່ງ ສອງ ສາມ ສີ່ ຫ້າ ເນາະ ແມ່ນວ່າຂ້າພະເຈົ້າຢາກໄດ້ຫຍັງແດ່ໃນປີນີ້ເນາະ. ຫຼັງຈາກນັ້ນຂ້າພະເຈົ້າຈະມາລົງດີເທວໃສ່ເນາະ ໃນແຕ່ລະເດືອນນະ ມັນຈະຕ້ອງໄດ້ຫຍັງແດ່ ຫຍັງແດ່ເນາະ ເພື່ອໃຫ້ມັນໄດ້ຕາມເປົ້າທີ່ເຮົາວາງມ້ຽນເນາະ. ມັນຄືຕ້ອງຊັດເຈນ. ການຊັດເຈນເຮົາຕ້ອງຂຽນເນາະ ຂຽນ ການຂຽນ ຂຽນປຶບ ແຕ່ວ່າເຮົາຕ້ອງລົງວ່າມັນຈະເປັນຕົວເລກແນວໃດແດ່ ມີຕົວເລກອີ່ໃດ. ຄັນມັນເປັນຕົວເລກມາ ມັນຈະເຮັດໃຫ້ເປົ້າໝາຍຂອງເຮົານັ້ນແມ່ນຍຳຂຶ້ນກວ່າເກົ່າ. ດຽວເຮົາຈະມາລົງເລິກເນາະ ໃນ EP ຕໍ່ໄປເນາະ ໃນພອດແຄສຕໍ່ໄປວ່າການຕັ້ງເປົ້າໝາຍເປັນແນວໃດ. ສ່ວນຕະກີ້ຄືວ່າຂ້າພະເຈົ້າໄດ້ເວົ້າມີແຫຼະເນາະ ຢູ່ໃນພອດແຄສຂອງໂຕອື່ນ ຖ້າຈື່ບໍ່ຜິດເນາະ. ແຕ່ວ່າກໍບໍ່ເປັນຫຍັງ ດຽວເຮົາຈະມາເວົ້າຕື່ມກັນເນາະ ເພາະວ່າໃນການຕັ້ງເປົ້າໝາຍມັນຈະມີສອງແບບເນາະ. ໜຶ່ງຄືການຕັ້ງເປົ້າໝາຍແບບ KPI ເນາະ OKR ແບບນີ້ເປັນຕົ້ນຫັ້ນເນາະ. ເຮົາມາເບິ່ງຕໍ່ໄປໃນຄລິບຕໍ່ໄປເນາະ. ແຕ່ວ່າເຮົາຕ້ອງເຂົ້າໃຈໂຕນີ້ ຄືຕັ້ງເປົ້າໝາຍໃຫ້ຊັດເຈນເນາະ ໜຶ່ງ ສອງ ສາມ ສີ່ ຫ້າ ແລະ ຕົວທີຫ້າເນາະ ກ້າທີ່ຈະລົ້ມເຫຼວ. ກ້າທີ່ຈະລົ້ມເຫຼວໝາຍຄວາມວ່າທ່ານເນາະ ທ່ານຕ້ອງແນວໃດ? ທ່ານຕ້ອງຄິດໄວ້ສະເໝີວ່າ ເມື່ອທ່ານເນາະ ຈະເລີ່ມຕົ້ນຢາກເຮັດແນວໜຶ່ງເນາະ ກໍຕ້ອງຮູ້ເລີຍວ່າມັນຈະຕ້ອງລົ້ມເຫຼວ ຫຼືວ່າອາດຈະບໍ່. ແຕ່ສຳຄັນທີ່ສຸດຄືທ່ານກ້າບໍ່ ຫຼືບໍ່ກ້າທີ່ຈະເຮັດ. ບາງຄົນຢ້ານທີ່ຈະລົ້ມເຫຼວເນາະ ບໍ່ຢາກເຮັດ ກ້ານັ້ນອັນນີ້ ກະດີນີ້ ຫຼືວ່າ ໂອ້ຍ ໄປມື້ນັ້ນມື້ນີ້ກ່ອນເນາະ ຈັ່ງເຮັດແບບນີ້ ໂອ້ຍ ເຮັດໄປແລ້ວບໍ່ໄດ້ ເບິ່ງຜູ້ອື່ນກ່ອນ ສຸດທ້າຍມາຕົວເອງກໍບໍ່ເຮັດເລີຍເນາະ. ຍົກຕົວຢ່າງ ມັນມີຕົວໜຶ່ງເນາະ ໃນເຄສໜຶ່ງກະ ບາງຄົນກະສົມມຸດວ່າຮຽນສາຍພາສາຕົວນີ້ຊະ ສາຍພາສາກ່ຽວກັບ ຂ້າພະເຈົ້າໄດ້ໄປຝຶກອົບຮົມເນາະ ຢູ່ທີ່ ສປ ຈີນຫັ້ນນະ. ມັນຈະມີຜູ້ໜຶ່ງເນາະ ທີ່ເພິ່ນຮຽນພາສາລາວປະມານ 2 ປີນີ້ລະ ແລ້ວເພິ່ນໄດ້ມາເປັນ ເຂົາເອີ້ນເປັນຫຍັງເກາະ ເປັນຜູ້ຊ່ວຍເນາະ ປະສານງານຊະ ກ່ຽວກັບຄະນະຂອງພວກເຮົາເນາະ ໃນການສົນທະນາ ການໂອ້ລົມຕ່າງໆນານາ. ເພິ່ນກໍຍັງ ເປັນຫຍັງເພິ່ນຄືກ້າເຮັດ ຮຽນ 2 ປີໜຶ່ງ ເພິ່ນກໍຍັງມາເວົ້ານຳເຮົາ ແທນທີ່ເພິ່ນວ່າ ນີ້ເປັນຄັ້ງທຳອິດຂອງເຮົາເນາະ ເພິ່ນເວົ້າກໍຖືວ່າໂອເຄເນາະ ສື່ສານກັບເຮົາໄດ້. ແຕ່ສິ່ງທີ່ເພິ່ນກ້າຄືເພິ່ນກ້າທີ່ຈະແລກວ່າ ດຽວນີ້ຂ້ອຍບໍ່ໄດ້ເນາະ ດຽວນີ້ຂ້ອຍໄດ້ເນາະ ສອນໃຫ້ຂ້ອຍແດ່ ດຽວນີ້ ນີ້ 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 ຂໍໂທດເດີ ແບບນີ້ ນີ້. ເຂົາຈະມີການເວົ້າ ເຮັດໃຫ້ເຮົາຮູ້ວ່າ ເຂົາຮຽນ 2 ປີຫັ້ນນະ ແຕ່ເຂົາກໍຍັງມາກ້າທີ່ຈະມາຫຍັງ ຈະມາເວົ້າກັບພວກເຮົາ ຈະມີເປັນການແປ ຈະມີການປະສານງານດ້ວຍພາສາທີ່ບໍ່ແມ່ນພາສາເຂົາ ແລ້ວກະຮຽນໂດຍໃຊ້ເວລາທີ່ໜ້ອຍເນາະ. ແຕ່ວ່າສິ່ງທີ່ເຂົາໄດ້ຄືຫຍັງ? ເວລາທີ່ເຂົາມາເວົ້າ ຫຼືວ່າເຂົາເຈົ້າມາປະສານງານ ເຮັດໃຫ້ເຂົາມີການພັດທະນາຫຼາຍຂຶ້ນເນາະ. ເຮົາເຫັນໄດ້ວ່າເຂົາມີການພັດທະນາຫຼາຍຂຶ້ນ ຈາກຈຸດທີ່ເລີ່ມຕົ້ນທຳອິດຈົນມາຮອດປິດຄອສ ຂ້າພະເຈົ້າເຫັນໄດ້ເລີຍວ່າການພັດທະນາຂອງເຂົາເພີ່ມຂຶ້ນ ເພີ່ມຂຶ້ນເນາະ. ອັນນີ້ແມ່ນເຫັນໄດ້ແລ້ວວ່າ ຖ້າທ່ານເນາະ ຢ້ານນັ້ນຢ້ານນີ້ ບໍ່ກ້າທີ່ຈະເຮັດ ຢ່າຫວັງວ່າທີ່ຈະມີການພັດທະນາເລີຍໃນຕົວຂອງທ່ານເອງເນາະ. ນັ້ນລະ ຕໍ່ໄປຂໍ້ທີຫົກເນາະ ຈົ່ງຄິດໃນແງ່ບວກ. ການຄິດໃນແງ່ບວກໝາຍຄວາມວ່າ ທ່ານຕ້ອງບອກຕົວເອງວ່າທ່ານສາມາດເຮັດໄດ້ ແລະ ສິ່ງທີ່ທ່ານພໍ້ບັນຫານີ້ ທ່ານແກ້ໄດ້. ທ່ານຈະມີຫຍັງ? ທ່ານຈະມີແຕ່ກຳລັງໃຈເນາະ ຫຼາຍຂຶ້ນ, ພະລັງຈະຫຼາຍຂຶ້ນໃນການຕໍ່ສູ້ວຽກງານຕ່າງໆນານາ. ຖ້າເຮົາບໍ່ຄິດເບິ່ງ ເຮົາກໍມີແຕ່ບອກວ່າ ວຽກນີ້ມັນຍາກ ບໍ່ໄດ້ດອກ, ບັນຫານີ້ມັນແກ້ຍາກ ເຮົາບໍ່ສູ້ດອກ. ຖ້າເຮົາຄິດແນວນັ້ນ ເຮົາຈະບໍ່ໄດ້ເລີຍເນາະ ໃນການເຮັດວຽກງານ. ດັ່ງນັ້ນ ເຮົາຕ້ອງເບິ່ງໃນແງ່ບວກ. ໃນແງ່ບວກໝາຍຄວາມວ່າແນວໃດ? ທ່ານໄດ້ເຮັດວຽກທີ່ຍາກ, ມີບັນຫາທີ່ຍາກ, ມັນຄືສິ່ງທີ່ຈະພັດທະນາຕົວເອງທ່ານ ແລະ ມັນແກ້ໄດ້ບໍ່? ແກ້ໄດ້. ທຸກສິ່ງທຸກຢ່າງມັນຕ້ອງແກ້ໄດ້. ເຮົາຕ້ອງຫາວິທີໃນການແກ້ເນາະ. ການແກ້ບັນຫາດັ່ງກ່າວ ເມື່ອເຮົາຜ່າໄປຮຽບຮ້ອຍແລ້ວ ທ່ານຈະກາຍເປັນຄົນທີ່ຫຍັງ? ກາຍເປັນຄົນທີ່ອັບຂຶ້ນມາເນາະ, ການພັດທະນາຈະດີຂຶ້ນກວ່າເກົ່າ ແລະ ບັນຫາຕ່າງໆທີ່ເຂົ້າມາໃນຊີວິດທ່ານ ທ່ານກໍຈະແກ້ໄດ້ ເມື່ອທ່ານຄິດໃນແງ່ທີ່ດີຂອງມັນຫຼາຍກວ່າຈະຄິດໃນແງ່ທີ່ລົບ. ນີ້ກໍແມ່ນຫົກວິທີເນາະ ທີ່ມາເລົ່າສູ່ທຸກທ່ານໄດ້ຟັງກັນ. ມີຫຍັງກໍຢ່າລືມຄອມເມັນກັນເຂົ້າມາເນາະ, ມີແຊກັນ. ບາງທີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ອາດຈະມີ ເຈັດ ແປດ ຫຼືວ່າຂໍ້ຫົກໜ້າຈະເພີ່ມຕົວນີ້ເນາະ, ຂໍ້ເຈັດໜ້າຈະປັບປຸງຕົວນີ້. ໂອເຄ ໄດ້ ເຫັນດີເນາະ, ເພາະວ່າເຮົາຈະມາຮ່ວມໃນການພັດທະນາຕົນເອງນຳກັນເນາະ ຢູ່ໃນ channel ໃນ podcast ຂອງພວກເຮົາ ຄື Money Investor ເນາະ ຕົວນີ້. ຂອບໃຈຫຼາຍເນາະ ທີ່ໃຫ້ກຽດຮັບຟັງລາຍການຂອງເຮົາແຕ່ຕົ້ນຈົນມາຈົບ. ຟັງຂ້າພະເຈົ້າຮູ້ສຶກວ່າຊ່ວງນີ້ຝອຍຫຼາຍບໍ່ເນາະ ຫຼືວ່າຢາກອອກໜ້ານ້ຳທີ່ກວ້າງໄປຫຼາຍ ນ້ຳຖ້ວມທົ່ງບໍ່? ໂອເຄເນາະ ມີຫຍັງກໍຢ່າລືມຄອມເມັນເຂົ້າມາ ແຊເຂົ້າມາເນາະ ບອກກັນໄດ້ ຫຼືວ່າຢາກຮູ້ກ່ຽວກັບຕົວໃດ ກໍຢ່າລືມຄອມເມັນກັນເຂົ້າມາເນາະ ໃຕ້ຫຍັງເກາະ ໃຕ້ຄລິບຂອງພວກເຮົາເນາະ ບໍ່ວ່າຈະເປັນທາງ YouTube ຫຼືວ່າ Facebook ຫຼືວ່າ SoundCloud ເນາະ. ດຽວເຮົາຈະລອງເຮັດ Podbean ຕື່ມອີກເນາະ ວ່າຈະເປັນໃດ ເພື່ອເພີ່ມຊ່ອງທາງໃນການຮັບຟັງຂອງທ່ານ. ໂອເຄເນາະ ຂອບໃຈທຸກທ່ານໃຫ້ກຽດຮັບຟັງລາຍການຂອງພວກເຮົາ. ຢ່າລືມກົດໄລ ກົດແຊ Subscribe ເມື່ອສິ່ງທີ່ທ່ານເຫັນນັ້ນເປັນປະໂຫຍດ ແຊໃຫ້ໝູ່ທຸກທ່ານໄດ້ຟັງກັນ ເພື່ອນຳໄປໃຊ້ໃນຊີວິດຂອງແຕ່ລະຄົນເນາະ. ຂໍຂອບໃຈ. ພົບກັນໃໝ່ໃນ EP ຕໍ່ໄປກັບ Money Investor.